ສະບາຍດີທຸກຄົນ ພົບກັນອີກແລ້ວກັບມື້ໃໝ່ເນາະ. ມື້ນີ້ເປີດຄລິບມາກໍຄືໄປໂຮງໝໍເນາະ ເພາະວ່າຂ້ອຍຕື່ນເຊົ້າມາ ຂ້ອຍກໍຖ່າຍຄລິບບໍ່ທັນອີ່ຫຍັງແຫຼະ ທັນແຕ່ຕອນຢູ່ໂຮງໝໍເນາະ ເພາະວ່າແມ່ວ່າບໍ່ສະບາຍແຮງ ກໍໄດ້ພາກັນໄປໂຮງໝໍຈ້າ. ລາວວ່າຮູ້ສຶກເປັນວິນເນາະ ກໍໄດ້ໄປເອົາແມ່ປ້າເພື່ອມາເຝົ້າແມ່. ຫຼັງຈາກນັ້ນເຮົາໄດ້ສົ່ງໂຕແມ່ເຂົ້າໄປກວດອີ່ຫຍັງຮຽບຮ້ອຍ ເຮົາກໍອອກມາກິນເຂົ້າ ບໍ່ແມ່ນກິນເຂົ້າເນາະ ເຮົາອອກໄປຊື້ຊາລາເປົາມາກິນ ຊາລາເປົາແຊບໆ ຢູ່ແຖວຂ້າງໂຮງໝໍນີ້ແຫຼະ ພ້ອມດ້ວຍນ້ຳເຕົ້າຫູ້ເນາະ. ແລະ ຕັດພາບມາເບິ່ງວ່າເຮົາໄດ້ຫຍັງທຸກຄົນ ໄດ້ຊາລາເປົາ ໄດ້ນ້ຳເຕົ້າຫູ້. ຄືຊາລາເປົານີ້ນະ ສຳລັບຂ້ອຍກະລົດຊາດກໍໂອເຄຢູ່ເດີ ແຊບຢູ່ ແຕ່ວ່ານ້ຳເຕົ້າຫູ້ ຮູ້ສຶກວ່າກິນນ້ຳເຕົ້າຫູ້ຮ້ອນມັນຈະເຂັ້ມຂຸ້ນກ່ອນ. ຫຼັງຈາກນັ້ນຂ້ອຍກໍໄດ້ມາແວ່ຮ້ານຂາຍຢາກ່ອນເນາະ ກ່ອນຈະເຂົ້າໄປຫາແມ່ຢູ່ທີ່ໂຮງໝໍເນາະ. ອັນນີ້ເຮົາກໍມາຫາແມ່ແລ້ວ ເພິ່ນກໍໄດ້ມີການຖ້າຜົນກວດຫຍັງຕ່າງໆ. ຂ້ອຍກໍໄດ້ດຳເນີນການແລ່ນເອກະສານອີ່ຫຍັງຕ່າງໆໃຫ້ເພິ່ນເນາະ ຜົນກວດເລືອດອີ່ຫຍັງຕ່າງໆນັ້ນແຫຼະ. ຫຼັງຈາກນັ້ນກໍຄືຫິວເຂົ້າແຮງເນາະ ກໍຄືອອກມາຈາກໂຮງໝໍ ເຮົາກໍຕ້ອງໄດ້ມາແວ່ຊື້ພັນປາໄປກິນກ່ອນ ແຕ່ບໍ່ໄດ້ຖ່າຍຄລິບຕອນກິນໃຫ້ເບິ່ງເດີທຸກຄົນ. ອັນນີ້ເຮົາກໍໄດ້ເດີນທາງກັບບ້ານນະ. ບັນຍາກາດວັນເສົາວັນທິດກໍຊິເປັນປະມານນີ້ແຫຼະ ລົດກໍບໍ່ຫຼາຍເນາະ ລົດກໍບໍ່ຕິດບໍ່ຫຼາຍຫຍັງເລີຍຈ້າທຸກຄົນ. ແຕ່ວ່າມີ EP 2 ເດີ ເພາະວ່າມັນມີເລື່ອງພີກກວ່າຫັ້ນນະ ເປັນເລື່ອງທີ່ວ່າໂຄດຕະຫຼົກເລີຍເນາະ. ເກືອບເຂົາເຈົ້າມາຕຳເອົາລົດເຮົາເອງນະທຸກຄົນ. ຂີ່ລົດຊ່ວງນີ້ກະລະມັດລະວັງກັນແດ່ເດີ. ນີ້ເນາະ ຄລິບເຮົາກະຕັດມາຮອດນີ້ກະຄືຈະສິ້ນສຸດລະເດີ. ຂໍໃຫ້ມື້ນີ້ເປັນມື້ທີ່ດີສຳລັບທຸກຄົນ. ບາຍບາຍ.